ປົກກະຕິເຂົາຊື້ໄປຝາກບໍ່ຄັນນີ້? ບໍ່ ຊື້ໄປກິນ. ປົກກະຕິບໍ່ຄ່ອຍມີໃຜຊື້ໄປເນາະ ແຕ່ຊິລອງໄປຊື້ໄປຝາກເບິ່ງວ່າຊິເປັນແນວໃດ. ສະບາຍດີ. ມື້ນີ້ເຮົາຈະພາໄປຊື້ຂອງຝາກຈາກຫຼວງພະບາງ. ຖ້າວ່າມາເມືອງຫຼວງແລ້ວຊິຊື້ຫຍັງໄປຝາກວ່າຊັ້ນ? ດຽວຕາມໄປເບິ່ງກັນ. ສະຖານທີ່ແລກທີ່ເຮົາຈະມາຊື້ກໍຄືຕະຫຼາດໂພສີເນາະ ເພາະວ່າມີສິນຄ້າຫຼາກຫຼາຍ ມີສິນຄ້າຫຼາຍແບບ ມີຮ້ານຫຼາກຫຼາຍໃຫ້ເລືອກ. ໄຂ່ແຜ່ເນາະນີ້ ຕ້ອງຂາດບໍ່ໄດ້. ອັນນີ້ແມ່ນ ມັກອັນໃດເລືອກຊື້ໄດ້ເລີຍ. ໂຕນີ້ມັນປຸງແລ້ວແມ່ນບໍ່? ແມ່ນ ປຸງໃບເຂົ້າກິນເລີຍ. ໂອ້ ກິນໄດ້ເລີຍເນາະອັນນີ້. ກ້ວຍຈືນ. ເທົ່າໃດກ່ອນນີ້? 30. 2 ໂລອະ? 2 ໂລ. ເອີ ເອົາ ຕົ້ມແມ່ແຊບ ຕົ້ມຫວານແຊບ. ພໍແລ້ວ. ເປັນເທົ່າໃດ? ເທົ່າໃດ ເທົ່າໃດ? 37. ສິ່ງທີ່ເຮົາໄດ້ມາ ໄຂ່ແຜ່ນ ເອື້ອຍສົມຫວັງ ນ້ຳບາດ ໜາບໍ່? ໜານະ ຖົງເທົ່າໃດ? ຖົງ 35 ນີ້ແຫຼະ ແລ້ວກະໄດ້ໝາກທັນແຫ້ງເນາະ. ໝາກທັນ ປົກກະຕິເຂົາຊື້ໄປຝາກບໍ່ຄັນນີ້? ບໍ່ ຊື້ໄປກິນ. ປົກກະຕິບໍ່ຄ່ອຍມີໃຜຊື້ໄປເນາະ ແຕ່ຊິລອງໄປຊື້ໄປຝາກເບິ່ງວ່າຊິເປັນແນວໃດ. ເຂົາເຈົ້າຈະເອົາໄປເຮັດນ້ຳໝາກທັນກິນ ໄປຕົ້ມກັບນ້ຳໃຫ້ມັນເປື່ອຍໆ ແລ້ວກະຄ່ຽວນ້ຳຕານໃສ່. ບາງຄົນມັກກິນຮ້ອນກະກິນຮ້ອນໄດ້ເລີຍ ແຕ່ອາກາດບ້ານເຮົາເນາະ ກິນເຢັນໆ ໃສ່ນ້ຳກະທິພ້ອມ ສຸດຍອດເລີຍ. ຊື້ຫຼາຍຢ່າງຢູ່ ແລ້ວກະແຖມໄຂ່ໜຽວໃຫ້ ຂອງນ້ອຍໆ ຫຼຸດໃຫ້. ໄຂ່ໜຽວນີ້ແຊບ ຊື້ໄປກິນ. ໄຂ່ໜຽວນີ້ແຊບເນາະ. ຂະໜົມປີໂນ່ ບໍ່ ເຂົາຈະບໍ່ມັກ ກິນຍາກ. ຕໍ່ໄປເຮົາຈະໄປຫາ ໄປຊື້ແຈ່ວບອງ ຮ້ານອັນປ້າບົວຄຳ ແຈ່ວບອງກາໝາກເຜັດກັບດອກບົວ ເຊິ່ງເປັນຂອງແທ້ ແຕ່ອັນຮ້ານອື່ນທີ່ຂຽນ ດຽວຈະໃຫ້ເບິ່ງວ່າຂອງແທ້ເປັນແນວໃດ. ແຈ່ວບອງປ້າບົວຄຳຂອງແທ້ຕ້ອງມາຊື້ໄດ້ຢູ່ບ່ອນນີ້ບ່ອນດຽວເທົ່ານັ້ນ. ອັນນີ້ຄືແຈ່ວບອງນະ ແພັກເກັດມັນຈະເປັນແບບນີ້. ໂຕນີ້ຄືແຈ່ວບອງບໍ່ມີໜັງ. ໄຂ່ແຜ່ນກໍມີ ພໍດີ ເປັນແຜ່ນຕັດໃຫ້ພ້ອມ ຈືນໄດ້ເລີຍ. ໜັງໄປເຮັດອອກ. ອັນນີ້ບໍ່ສະໝອງເນາະ ອັນນີ້ເໝາະສຳລັບມຶງ ອັນນີ້ນະ. ອັນນີ້ບໍ່ເປັນແຈ່ວເທື່ອ ໄປປຸງເອງ. ເອົາຫວາ ບໍ່ຊ່າງປຸງວ່າຊັ້ນນະ. ອັນນີ້ບຳລຸງສະໝອງແມ່ນບໍ່? ໄດ້ມາແລ້ວເນາະ ທຸກຢ່າງ ແຈ່ວບອງກໍໄດ້ມາແລ້ວ. ໂຕນີ້ບຳລຸງສະໝອງເນາະ ເໝາະ ເຂົ້າກັນເລີຍ ບຳລຸງສະໝອງນີ້. ຈົບແລ້ວເນາະ ກັບການຊື້ຂອງຝາກຈາກຫຼວງພະບາງ. ຂອບໃຈທີ່ເບິ່ງ. ເລື່ອນໄປໄດ້ເກາະ ເອົາໃໝ່ດູ ມາມຶງເຮັດຫຼິ້ນ ເຊັນເຊີໜ້າມຶງກໍໄດ້. ໂອ້ ເຊັນເຊີ ອີເລື່ອນໄປແລ້ວ. ບໍ່ ບໍ່ ບໍ່.